ທັກທາຍສະບາຍດີເນາະ ພໍ້ກັນກັບຄົນໃຈມັກກະເສດ. ມື້ນີ້ຕື່ນແຕ່ເຊົ້າກັບບັນຍາກາດຍາມເຊົ້າ ຟ້າຄຶ້ມໆເນາະມື້ນີ້ ບໍ່ທັນເຫັນຕາເວັນ. ດຽວມື້ນີ້ຊິພາມາເຮັດຫົວອາຫານເກືອໄກ່ເນາະ ດຽວມາເບິ່ງກັນເລີຍ. ຫຍ້າຫວານອິດສະຣາເອວເນາະ ນີ້ເປັນຫຍ້າເນັບ ຫຍ້າຫວານອິດສະຣາເອວເນາະ ເປັນຂອງທາງເຮົາປູກເອງ. ເບິ່ງໄກ່ຄວາມມັກ ມາຕອດ ຕອດເລີຍ ບໍ່ທັນໄດ້ຕັດຊ້ຳ. ດຽວມື້ນີ້ຊິມາເບິ່ງວິທີການສັບເນາະ. ເນາະ ນີ້ເປັນ ໃສ່ໄປເລີຍຈັກ 4 ກຳ 5 ກຳເລີຍ ຫ້ຳປະສົມກັບຫຍ້າຫວານອິດສະຣາເອວເນາະ. ສີມດ້ວຍນ້ຳໝາກບັກຍໍ. ອັນນີ້ເປັນນ້ຳໝາກບັກຍໍ. ເສີມໃຫ້ໄກ່ ໄກ່ມັນແຂງແຮງເນາະ. ຫຼືຈະເອົາໄປປະສົມຮຳເນາະ ຮຳມັນກໍ ໄກ່ກໍໄດ້ນຳ. ເອີ ຈັກໜ່ອຍລູກ ຈັກໜ່ອຍ. ໃສ່ໄປເລີຍຈັກ 4 ກຳ 5 ກຳເລີຍ ຮຳປະສົມກັບຫຍ້າຫວານອິດສະຣາເອວເນາະ. ເສີມດ້ວຍນ້ຳໝາກບັກຍໍ ອັນນີ້ເປັນນ້ຳໝາກບັກຍໍ. ເສີມໃຫ້ໄກ່ ໄກ່ມັນແຂງແຮງເນາະ. ນີ້ ຊິໄດ້ໜ້າຕາມາແນວນີ້ເນາະ. ດຽວເອົາໄປເກືອເລີຍ ດຽວແວະເບິ່ງກ່ອນ. ອັນນີ້ເປັນຄອກນົກກະທາເນາະ ນົກກະທາຂອງເຮົາ. ດຽວມາໃຫ້ເບິ່ງ ອັນນີ້ເປັນໄກ່ລູກດຳເນາະ ມອງໂກເລຍ ໄດ້ມາຄູ່ໜຶ່ງ. ດຽວກຳລັງມາປະສົມພັນ ດຽວກຳລັງໄຂ່. ຕົວນີ້ມັນລູກໄກ່ເນາະ ລູກໄກ່ລຸ້ນໃໝ່ ກຳລັງຂຶ້ນບ່າວໄດ້ປະມານ 2 ເດືອນ 2 ເດືອນປາຍ. ເອົາເລີຍ. ໄກ່ເຮົາກໍມີຫຼາຍພັນມາປະສົມກັນ. ໄກ່ຕີ ກະຖືກເລີຍ. ການລົດຕົ້ນທຶນເນາະ. ເຮົາກໍບໍ່ໄດ້ເປືອງຄ່າຫຍ້າ ປູກຫຍ້າຫວ່ານເອງ ເຮົາກໍບໍ່ໄດ້ເປືອງຄ່ານ້ຳຫຼາຍເນາະ ເພາະວ່າເຮົາມາປະສົມກັນ 1 ຕໍ່ 1 ຫຼືວ່າ 1 ຕໍ່ 2 ສ່ວນເນາະ. ນີ້ໄກ່ມັນກໍມັກ ໄກ່ກະພີດີເນາະ ອ້ວນພີສົມບູນ. ໃຫຍ່ເນາະ ໃຫຍ່ໄວ. ຊຸມກິນກັນ. ເປັນໄກ່ລຸ້ນໃໝ່ເນາະ ໄກ່ງວດໃໝ່ທີ່ເຮົາບໍອອກມາ. ນີ້ເດີ ບໍ່ທັນໃຫ້ເພິ່ນລອງກິນຫຍ້າຈັກເທື່ອເລີຍ ເຂົາລອງກິນແລ້ວ. ມື້ນີ້ເອົາມາໃຫ້ເບິ່ງສ່ຳນີ້ກ່ອນເນາະ ມື້ໜ້າຈັ່ງເບິ່ງກັນຈັດເຕັມ. ມື້ນີ້ຂໍລາໄປກ່ອນເດີ ບາຍ.